ສະບາຍດີ, ສຽງອາດຈະຍັງບໍ່ທັນສົດໃສປານໃດ ເພາະວ່າຂ້ອຍຍັງເມື່ອຍແຮງ ແລະກະສຸຂະພາບກະຮູ້ສຶກວ່າມັນຈະໜັກຢູ່ເນາະ, ເພາະວ່າໃນ 3 ມື້ມານີ້ ຂ້ອຍຈະເປັນຜູ້ທີ່ວ່າຮັບການມາທານນຳຜູ້ເສຍຊີວິດ ຄືນ້ອງຊາຍຂ້ອຍນັ້ນເອງເນາະ. ຂ້ອຍຈະໄດ້ກິ່ນທູບຢູ່ຕະຫຼອດເວລາ ແລະກະເຮັດໃຫ້ຂ້ອຍນະເມື່ອຍແຮງ. ຍ້ອນຫຍັງ? ຍ້ອນວ່າຢາກແບ່ງເບົາພາລະຂອງແມ່, ແມ່ຈະເຂົ້າໄປໃກ້ບໍ່ໄດ້. ນອກຈາກເພິ່ນວ່າມີຄວາມເສຍໃຈແຮງແລ້ວ, ເພິ່ນຍັງສຸຂະພາບບໍ່ດີສ່ຳຂ້ອຍເນາະ. ປົກກະຕິຂ້ອຍກໍສຸຂະພາບບໍ່ດີຢູ່ແລ້ວ, ເຮືອນຄົນເສຍຊີວິດຂ້ອຍກໍຈະບໍ່ຄ່ອຍໄດ້ໄປຢູ່ແລ້ວເນາະ. ອັນນີ້ຂ້ອຍຕ້ອງໄດ້ຕັດສິນໃຈເຮັດເພື່ອແມ່ ເພາະວ່າມັນສຳຄັນຫຼາຍ. ໃນມື້ທີ່ວ່າຂ້ອຍເຫັນສົບນ້ອງຊາຍເນາະ, ຂ້ອຍໄດ້ເປີດເບິ່ງໜ້າ, ຂ້ອຍຮູ້ສຶກເຖິງມື້ທີ່ວ່າເຮົາຍັງນ້ອຍ ທີ່ວ່າມີການຮັບການວາດຝັນຈາກພໍ່ແມ່ຫັ້ນນະ, ເຮົາຈະເປັນຫຍັງແດ່, ເຮົາຈະໃຫຍ່ຂຶ້ນມາຮຽນຫຍັງຫັ້ນນະ, ມັນເລີຍແຮ່ງເຮັດໃຫ້ຂ້ອຍຮູ້ສຶກວ່າ ຂ້ອຍຕ້ອງເຮັດໃນຈຸດໆນີ້. ແລ້ວເປັນຫຍັງຈຶ່ງຍັງມີຮູບຂອງກິນແບບນີ້? ເພາະວ່າຂ້ອຍເຄີຍໄປວັດເທື່ອໜຶ່ງເນາະ ໃນເຂດບ້ານທ່າເດື່ອ, ຂ້ອຍໄດ້ຍິນຜູ້ເຖົ້າເພິ່ນເວົ້າເນາະ, ເພິ່ນບອກໄວ້ວ່າ ອີນາງເອີຍ ຂຽດເອີຍ, ຖ້າໃຫຍ່ຂຶ້ນມາເຈີບັນຫາຫຍັງ ສຸຂະພາບອ່ອນແອແນວໃດ ເຈົ້າຈະຕ້ອງບໍ່ປະແນວກິນ, ກິນເພື່ອໃຫ້ໂຕເອງມີແຮງສູ້ຕໍ່ບັນຫາຕ່າງໆ ແລະກະ